ສະບາຍດີທ່ານຜູ້ຊົມ, ໃນຂະນະນີ້ເຮົາກໍຢູ່ເມືອງທ່າແຂກ ແຂວງຄຳມ່ວນ ຢູ່ທີ່ໃຈກາງເມືອງທ່າແຂກ. ເຮົາເຫັນບັນຍາກາດດີໆ ກໍເລີຍຖ່າຍບັນຍາກາດສາຍທາງຂອງເມືອງທ່າແຂກ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ເບິ່ງເດີທ່ານຜູ້ຊົມເດີ, ຖ້າວ່າດົນໆມາເທື່ອໜຶ່ງ ຫຼືວ່າເຮົາໄປເຮັດວຽກຢູ່ຕ່າງຖິ່ນເນາະ ພີ່ນ້ອງທາງທ່າແຂກກໍຈະໄດ້ເຫັນບັນຍາກາດສາຍທາງຕົວເມືອງຂອງເມືອງທ່າແຂກ ແຂວງຄຳມ່ວນ ຫຼືວ່າໄປເຮັດວຽກຢູ່ບ່ອນຕ່າງເມືອງຕ່າງແຂວງ ຈະໄດ້ເຫັນ ໄປຫຼາຍຜ່າຫຼາຍປີ ເຮົາກໍຈະໄດ້ເຫັນບັນຍາກາດດີໆຂອງຕົວເມືອງທ່າແຂກ. ອັນນີ້ແຫຼະບັນຍາກາດຕົວເມືອງທ່າແຂກ ກໍຈະຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ເຫັນມັນບົດໆ ມື້ນີ້ແດດກໍບົດ ດຽວໄປທາງໃດກໍສະບາຍຫູສະບາຍຕາ. ເຮົາກໍເລີຍວ່າມີໂອກາດດີ ກໍເລີຍມາຖ່າຍບັນຍາກາດນີ້ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ອັນນີ້ເດ້ທ່ານຜູ້ຊົມ ການປະດັບປະດາຂອງຖະໜົນຫົນທາງ ກໍດີຂຶ້ນແຕ່ເມື່ອກ່ອນ ງາມຂຶ້ນກວ່າເກົ່າໄດ໋ນີ້. ມີໂຄມໄຟຢູ່ໃຈກາງທາງນີ້ ໄປມາໃນຍາມກາງຄືນກໍສະຫວ່າງໄສວເດ້. ເມືອງທ່າແຂກນີ້ກໍສວຍງາມທ່ານຜູ້ຊົມ. ອັນນີ້ຄືກາງເວັນ, ຄັນກາງຄືນແຮ່ງງາມກວ່ານີ້ຫຼາຍ ເພາະວ່າແສງໄຟເພິ່ນປະດັບປະດາຫຼາຍ. ອັນນີ້ຄືເສັ້ນໃຈກາງເມືອງທ່າແຂກເລີຍເດີທ່ານຜູ້ຊົມເດີ. ຖ້າວ່າຜູ້ໃດມີໂອກາດກໍຮີບມາທ່ຽວມາຊົມ ຫຼາຍທີ່ຫຼາຍບ່ອນ ສະຖານທີ່ທ່ອງທ່ຽວຂອງເມືອງທ່າແຂກ ກໍມີໂອກາດຮີບມາໄດ້. ມີຖ້ຳຜາເສື່ອມ ເຂົາຄົ້ນພົບໃໝ່ກໍສວຍງາມ. ມີໂອກາດຕ້ອງໄປທ່ຽວໄປຊົມໃຫ້ໄດ້. ແຕ່ຕົວເມືອງນີ້ໄປກໍບໍ່ໄດ້ໄກນະ ພໍໄປພໍມາທ່ານຜູ້ຊົມ. ມີໂອກາດແລ້ວຮີບມາ ມາທ່ຽວມາຊົມ ເມືອສາກພະລັງງານ ແລ້ວກໍຈັ່ງໄປສູ່ງານຕໍ່. ອັນນີ້ແຫຼະເພິ່ນວ່າບັນຍາກາດດີໆ.